ມາແຕ່ລະເທື່ອ ທາງບ່າວຕູນໄດ້ເປັນສະພານບຸນໃຫ້ກັບທາງອ້າຍເພິ່ນຫຼາຍໆທ່ານ ທີ່ເພິ່ນຝາກມາໃຫ້ນ້ອງເພິ່ນນີ້. ໂດຍ ແບບຖ້າ ກໍມີແຕ່ຜ່ານທາງບ່າວຕູນ ອ້າຍຜູ້ໃຫຍ່ໃຈດີຜູ້ໃດເຕັມໃຈໃຫ້ ນ້ອງກໍ ອ້າວ ບໍ່ເຕັມໃຈບໍ່ໃຫ້ ແລ້ວກໍແລ້ວ ນ້ອງກໍບໍ່ໄດ້ວ່າຫຍັງ ນ້ອງບໍ່ເຄີຍຂໍເງິນນຳໃຜ. ບໍ່ເຄີຍວ່າຊິໄປຕົວະ ໄປຫຼອກໄປຕົ້ມເອົາເງິນຜູ້ນັ້ນຜູ້ນີ້. ໂດຍ. ເວົ້າແນວນີ້ນະພີ່ນ້ອງເອີຍ ອັນບຸກຄົນຄົນນັ້ນ ຢູທູບຊ່ອງນັ້ນນະ ບ່າວຕູນກາບແລ້ວພີ່ນ້ອງເນາະ ສົ່ງມາໃຫ້ທາງບ່າວຕູນເບິ່ງແດ່ ວ່າເພິ່ນຊື່ຈັ່ງໃດ ແລະ ຄືຈັ່ງວ່າໄປເອົາຮູບນ້ອງເພິ່ນໄປຂຶ້ນ ແລະ ພາດຫົວຂໍ້ແນວນັ້ນເນາະ. ໂດຍ. ມັນເສຍຫາຍທັງນ້ອງເດ້. ໂດຍ ຈັ່ງຊີ້ມັນກໍເສຍຫາຍ ມີແຕ່ທາງອ້າຍເພິ່ນນີ້ ລະໂອນເງິນໃຫ້. ມາ ບາດນີ້ພີ່ນ້ອງເອີຍ. ໂດຍ ສະບາຍດີເດີ. ສະບາຍດີລະ. ບ່າວຕູນຂໍອະນຸຍາດພີ່ນ້ອງເອີຍ ມັນເຫັນຢູ່ບໍ່ມຸມກ້ອງບາດນີ້? ຕູດໄປປານນັ້ນ ແມງຈຸຈີ ອັນປ້ຳຂີ້ຄວາຍແທ້ບາດນີ້. ເອົາ ບ່າວຕູນຂໍອະນຸຍາດນັ່ງລົມກັບນ້ອງເພິ່ນກ່ອນ. ມັນບໍ່ຮັກເວີຍ ບໍ່ໄດ້ນັ່ງດົນເຕີບເດ້ ຫົວມ່ວງນີ້ກໍໄດ້ເນາະ. ເອົາ ກາບສະບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງເດີ ພົບເຈີກັນເນາະ. ມາຕໍ່ກັນໃນຄລິບນີ້ພີ່ນ້ອງ ພໍດີທາງນ້ອງເພິ່ນໄດ້ກິນເຂົ້າກິນນ້ຳອີ່ມຮຽບຮ້ອຍລະ. ທາງບ່າວຕູນວ່າຊິຖາມໃນຄລິບນັ້ນກະ ນ້ອງເພິ່ນກິນເຂົ້າກິນນ້ຳຢູ່ ກະມີແຕ່ວ່າໃຫ້ນ້ອງເພິ່ນກິນເຂົ້າກິນນ້ຳອີ່ມກ່ອນຫັ້ນນະ ກໍເລີຍຍັງບໍ່ທັນໄດ້ຖາມໄດ້ລົມ. ຄືຈັ່ງຊີ້ພີ່ນ້ອງເອີຍ ທາງບ່າວຕູນໄດ້ອ່ານ ທາງ ຈັກຊິແມ່ນອ້າຍ ຈັກຊິແມ່ນເອື້ອຍເນາະ ຫຼືວ່າຈັກຊິແມ່ນທາງພໍ່ແຫຼະ. ພໍດີທາງບ່າວຕູນໄດ້ອ່ານຂໍ້ຄວາມແຊັດມາຫາທາງລຸງໜວດ ເມສເຊັນເຈີນີ້ແຫຼະພີ່ນ້ອງ ທາງເຟສບຸກວ່າຊັ້ນຊະ. ແລະ ທາງອ້າຍເພິ່ນ ຫຼືວ່າເພິ່ນດ້ວຍຄວາມເປັນຫ່ວງເປັນໃຍກັບນ້ອງໆເພິ່ນນີ້ ວ່າມັນເປັນມູນຄວາມຈິງແທ້ບໍ່ ບ່າວຕູນ ວ່າຊັ້ນ. ຖາມລຸງໜວດ ຝາກໃຫ້ລຸງໜວດນັ້ນຖາມທາງນ້ອງເພິ່ນໃຫ້ແດ່ວ່າ ມັນແມ່ນອີ່ຫຼີບໍ່ ຄຸຍເປັນການສ່ວນໂຕ ແລະ ຄ້າຍໆແບບວ່າ ທຳນອງແບບວ່ານ້ອງເພິ່ນນີ້ໄປລົມກັບບຸກຄົນຄົນນັ້ນ ແລະ ບໍ່ໄດ້ສົມຫວັງ ຫຼືວ່າບໍ່ໄດ້ຕາມທີ່ເຈົ້າຂອງຄິດ. ຄ້າຍໆວ່ານ້ອງເພິ່ນນີ້ໄປຕົວະຫຼອກເອົາເງິນຜູ້ໃຫຍ່ຄົນນັ້ນ ແລະ ນ້ອງເພິ່ນປະຕິເສດ ແລ້ວບັດນີ້ແຫຼະ ຄ້າຍໆແບບວ່າໄປສົ່ງຂ່າວໃຫ້ອີກຢູທູບຊ່ອງໜຶ່ງ ແລະ ໄປເວົ້າ ແລະ ເອົາຮູບນ້ອງເພິ່ນນີ້ຂຶ້ນຫັ້ນນະ ຕາມທີ່ອ້າຍນີ້ ອັນລາວຝາກຂໍ້ຄວາມມາຖາມທາງລຸງໜວດ. ແລ້ວບັດນີ້ທາງບ່າວຕູນກໍຍັງບໍ່ຮູ້ຊ້ຳ. ເຂົ້າມາຄູ່ມື້ ບ່າວຕູນກໍບໍ່ໄດ້ຍິນນ້ອງເພິ່ນວ່າແນວໃດຫັ້ນນະພີ່ນ້ອງ. ຫຼືວ່າໂຕອັນຄຸຍສ່ວນໂຕແລ້ວບໍ່ໄດ້ບອກອ້າຍບໍ່? ບໍ່ ແບບນ້ອງບໍ່ເຄີຍລົມສ່ວນໂຕກັບໃຜ ນ້ອງບໍ່ຮູ້. ມີຢູ່ບໍ່? ບໍ່ມີ. ຫ້າມຕົວະອ້າຍໃດ໋. ໂດຍ. ຄຸຍກໍວ່າຄຸຍ ບໍ່ຄຸຍກໍວ່າບໍ່ຄຸຍເດ້ນ້ອງເອີຍ. ເທົ່າແຕ່ນ້ອງອັນຮູ້ເມື່ອແຕ່ທາງພໍ່ເພິ່ນຜູ້ໃຫຍ່ ທາງອັນນ້ອງວ່າໃຫ້ຖ່າຍຮູບສົ່ງໃຫ້ລາວຫັ້ນ ເທົ່າແຕ່ຜູ້ນັ້ນລາວໂທລົມຫັ້ນ. ແລ້ວນ້ອງກໍບໍ່ໄດ້ວ່ານ້ອງມັກເຂົາ. ນ້ອງກໍເອີ້ນລາວວ່າພໍ່ ແລ້ວນ້ອງບໍ່ຮູ້ວ່າຈັກກັບໃຜ ນ້ອງບໍ່ຮູ້. ນ້ອງກໍຢາກຮູ້ຄືກັນວ່ານ້ອງໄປຕົວະໃຜ ວ່ານ້ອງໄປຕົວະເອົາເງິນ ກໍຈະມີແຕ່ເງິນທາງຜູ້ໃຫຍ່ເພິ່ນໃຫ້ ກໍມີທາງອ້າຍເພິ່ນມາມອບໃຫ້. ນ້ອງບໍ່ເຄີຍເອົາເງິນສ່ວນຕົວ ແບບທາງຜູ້ບ່າວເພິ່ນໃຫ້ສ່ວນຕົວ ແລ້ວນ້ອງໄປເອົາເອງ ນ້ອງບໍ່ເຄີຍຈັກເທື່ອແບບນັ້ນ. ບໍ່ມີ. ໂດຍ. ຕາມທີ່ທາງບ່າວຕູນໄດ້ເຂົ້າມາຫານ້ອງເພິ່ນແຕ່ລະມື້ ກະບໍ່ໄດ້ເຫັນນ້ອງເພິ່ນໄດ້ເລົ່າສູ່ຟັງວ່າ ນູ່ນນີ້ນັ້ນ ກະບໍ່ເຫັນເດ້ພີ່ນ້ອງ ບໍ່ມີ. ມາແຕ່ລະເທື່ອ ທາງບ່າວຕູນໄດ້ເປັນສະພານບຸນໃຫ້ກັບທາງອ້າຍເພິ່ນຫຼາຍໆທ່ານ ທີ່ເພິ່ນຝາກມາໃຫ້ນ້ອງເພິ່ນນີ້. ໂດຍ ແບບທາງ ກໍມີແຕ່ຜ່ານທາງບ່າວຕູນ ຜູ້ໃຫຍ່ໃຈດີ ຜູ້ໃດເຕັມໃຈໃຫ້ ນ້ອງກໍ ອ້າວ ບໍ່ເຕັມໃຈບໍ່ໃຫ້ ແລ້ວກໍແລ້ວ ນ້ອງກໍບໍ່ໄດ້ວ່າຫຍັງ ນ້ອງບໍ່ເຄີຍຂໍເງິນນຳໃຜ. ໂດຍ ບໍ່ເຄີຍວ່າຊິໄປຕົວະ ໄປຫຼອກໄປຕົ້ມເອົາເງິນຜູ້ນັ້ນຜູ້ນີ້. ໂດຍ. ເວົ້າແນວນີ້ນະພີ່ນ້ອງເອີຍ ອັນບຸກຄົນຄົນນັ້ນ ຢູທູບຊ່ອງນັ້ນນະ ບ່າວຕູນກາບແລ້ວພີ່ນ້ອງເນາະ ສົ່ງມາໃຫ້ທາງບ່າວຕູນເບິ່ງແດ່ ວ່າເພິ່ນຊື່ຈັ່ງໃດ ແລະ ຄືຈັ່ງວ່າໄປເອົາຮູບນ້ອງເພິ່ນໄປຂຶ້ນ ແລະ ພາດຫົວຂໍ້ແນວນັ້ນເນາະ. ໂດຍ. ມັນເສຍຫາຍທາງນ້ອງເດ້. ໂດຍ ຈັ່ງຊີ້ມັນກໍເສຍຫາຍທາງນ້ອງ ແບບທາງນ້ອງບໍ່ເຄີຍເອົາເງິນຈາກໃຜ ຫຼືຈາກແບບທາງອ້າຍມາມອບໃຫ້ ແລ້ວນ້ອງບໍ່ເຄີຍເອົາຈາກໃຜເລີຍ. ນ້ອງກໍຢາກຮູ້ຄືກັນ. ແລ້ວກໍບໍ່ເຫັນຢູທູບຄົນໃດເຂົ້າມາຫັ້ນນະພີ່ນ້ອງ. ຫຼັງຈາກນ້ອງເພິ່ນເຮັດເຮືອນເຮັດຊານແມ່ນຫຍັງແລ້ວ ເຂົ້າມາຊ່ວງນັ້ນກໍບໍ່ໄດ້ມີແບບວ່າໄປກ່ຽວກັບຊູ້ສາວ ຄວາມຮັກຄວາມມັກ ກໍມັນບໍ່ເຫັນເດ້ພີ່ນ້ອງເອີຍ ກໍຊິວ່ານັ້ນນະ. ທາງອ້າຍກໍຫາກະໄດ້ຍິນທາງລຸງໜວດແຫຼະເວົ້າສູ່ຟັງ ແລ້ວກໍເລີຍ ອ້າຍກໍເລີຍໄດ້ອ່ານໃນຂໍ້ຄວາມທີ່ທາງຜູ້ໃຫຍ່ເພິ່ນຂຽນມານະ ກໍເລີຍທາງອ້າຍນະຊິຖາມເບິ່ງໂຕກ່ອນ ວ່າແມ່ນອີ່ຫຼີບໍ່. ນ້ອງບໍ່ຮູ້ເບີກັບໃຜ ນ້ອງບໍ່ ແຕ່ແບບຖ້າອ້າຍບໍ່ເຊື່ອ ນ້ອງໃຫ້ເບິ່ງໂທລະສັບກໍໄດ້ ແບບທາງອ້າຍເພິ່ນຜູ້ໂອນເງິນໃຫ້ທາງອ້າຍລາວກໍ ນ້ອງບໍ່ໄດ້ຕອບອີ່ຫຍັງ ບໍ່ໄດ້ທັກອີ່ຫຍັງ. ຖ້າແຕ່ນ້ອງຂອບອົກຂອບໃຈເຂົາເຈົ້າຊື່ໆເທົ່ານັ້ນ. ນ້ອງກໍມີຢູ່ເພຈແບບຫຼາຍຄົນຢູ່ ຜູ້ໃຫຍ່ໃຈດີຫັ້ນ. ໂດຍ ແຕ່ກໍບໍ່ໄດ້ລົມໃນກ່ຽວກັບຄວາມຮັກຄວາມມັກ. ນ້ອງໃຫ້ອ້າຍເບິ່ງກໍໄດ້ໂທລະສັບ ເພາະນ້ອງບໍ່ເຄີຍລົມກັບໃຜເດ້ ມີແຕ່ທາງອ້າຍຜູ້ນີ້ ລະໂອນເງິນໃຫ້ເທົ່ານີ້ຊື່. ເບິ່ງ. ສະບາຍດີເດີນ້ອງພອນ ພໍ່ໂອນໄປໃຫ້ແລ້ວເດີ ເງິນຢູ່ນຳໄອ້ຕູນ. ນ້ອງພອນຢາກກິນຫຍັງກະກິນ ຢາກກິນໝູກະທະກະກິນເດີ. ອໍ ທາງອ້າຍນີ້ນະແມ່ນ. ໂດຍ ອ້າຍຟາກສຽງນ້ອງກໍໄດ້ ເພາະວ່ານ້ອງບໍ່ໄດ້ເວົ້າຫຍັງເດ້. ໂດຍ ສະບາຍດີພໍ່ ຂອບໃຈຫຼາຍໆເດີ ທີ່ໂອນເງິນທາງນ້ອງ. ໝົດເທົ່ານີ້. ຊ່ຳນີ້. ໂດຍ. ກໍບໍ່ໄດ້ມີຫຍັງເສຍຫາຍໃດພີ່ນ້ອງນີ້ນະ ທັງພໍ່ລາວ ຫຼືວ່າທັງອ້າຍລາວທີ່ບ່າວຕູນມອບໃຫ້ນ້ອງເພິ່ນ ລ່າສຸດທີ່ໃຫ້ບ່າວຕູນເປັນສະພານບຸນໃຫ້ນັ້ນ ທັງບ່າວຕູນກໍມີ ອັນລາວຄຸຍກັນທາງລາຍອັນນີ້ນະ. ດຽວເບິ່ງ ບ່າວຕູນຊິໃຫ້ເບິ່ງ ແລ້ວກະບ່າວຕູນກໍບໍ່ໄດ້ລົມ ທາງອ້າຍບອກຢ້ຳສະເໝີເລື່ອງກ່ຽວກັບຄວາມຮັກຄວາມມັກ ຫຼືວ່າເປັນສື່ພໍ່ກາງໃຫ້ແບບວ່າຕິດຕໍ່ ແລະ ເວົ້າຖາມຊູ້ແຟນສາວນີ້ ບ່າວຕູນບໍ່ເຄີຍ ພີ່ນ້ອງເອີຍ. ນີ້ລາຍອ້າຍລາວ ບໍ່ໄດ້ມີຫຍັງ. ແບບນ້ອງກໍບໍ່ໄດ້ຂໍຫຍັງ ມີແຕ່ທາງຜູ້ໃຫຍ່ອັນນີ້ຫັ້ນກໍລາວແຄປເອົາຮູບນ້ອງ ແຕ່ວ່າແບບຮູບນ້ອງໂພສລົງຫັ້ນນະ. ອໍ ທາງພໍ່ນີ້ ທາງອ້າຍກໍເຄີຍໄດ້ລົມກັບລາວຢູ່. ໂດຍ. ແຕ່ນ້ອງກໍບໍ່ໄດ້ລົມອີ່ຫຍັງ. ເຮັດຫຍັງຢູ່ ກ່ຽວເຂົ້າແລ້ວລະບໍ່? ນີ້ ຄືເລີກວຽກລະບໍ່? ກິນເຂົ້າທ່ຽງແລ້ວຍັງ? ຍັງບໍ່ທັນກິນເທື່ອ. ລາພອນເຮັດຫຍັງຢູ່ອີ່ຫຼ້າ? ກິນເຂົ້າທ່ຽງລະບໍ່? ກິນແລ້ວ ອອກໄປຊື້ເຄື່ອງຢູ່ຕະຫຼາດ. ບ່າວຕູນກັບລຸງຢູ່ນັ້ນບໍ່ອີ່ຫຼ້າ? ໂດຍ ທາງອ້າຍເພິ່ນເຂົ້າມາຖ່າຍຄລິບຢູ່. ທາງພໍ່ເພິ່ນຢູ່ທາງໃດເດນ້ອງ? ອີ່ຫຼ້າພອນຢາກຮູ້ຊະບໍ່? ໂດຍ. ໝົດເທົ່ານີ້. ຊ່ຳນີ້. ໂດຍ. ເບິດ ນອກຈາກຫັ້ນບໍ່ມີແມ່ນບໍ່? ເອົາ ຝົນກໍຕົກພໍຝົນບາດນີ້ພີ່ນ້ອງເອີຍ ເມື່ອຍນຳເດ້ບາດນີ້ ໂອ້ຍ. ແບບວ່າ ຈັກນ້ອງຊິຕອບຈັ່ງໃດ ນ້ອງບໍ່ຮູ້ເລີຍຊິຕອບ. ຖ້າແບບໃຫ້ເງິນແລ້ວຢາກປະຈານນ້ອງຈັ່ງຊີ້ ນ້ອງວ່າບໍ່ໃຫ້ກໍໄດ້ເງິນ. ຊິທຸກຊິຍາກຊິຈົນ ຊິບໍ່ມີແນວກິນ ນ້ອງກໍບໍ່ເອົາດອກ ຖ້າເປັນຈັ່ງຊີ້ ອ້າຍເອີຍ. ບໍ່ຕິແລ້ວນ້ອງເອີຍ. ໂດຍ ໂຕນີ້ອ້າຍກໍເຫັນດີນຳຢູ່. ຖ້າວ່າໃຫ້ດ້ວຍຄວາມແອບແຝງມາ ແບບວ່າ ໂດຍ ຢາກຊ່ອຍຫວັງຜົນນັ້ນນະພີ່ນ້ອງ ແບບຊ່ອຍແລ້ວ ເອົ້າ ເວົ້າຂໍໂທດນຳ ຝາກເງິນມາໃຫ້ນ້ອງເພິ່ນຈັ່ງໃດກໍ ກູກໍມັກຮັກ ແລ້ວກູຊິເອົາເຮັດເປັນເມຍໃຫ້ໄດ້ຫັ້ນນະ ໂດຍ ອັນນີ້ນີ້ ອັນນີ້ກໍບໍ່ຄັກປານໃດ ອັນນີ້ນະ. ຖ້ານ້ອງບໍ່ຂໍເອົາຊະຈັ່ງຊັ້ນນະ ບໍ່ໃຫ້ແລ້ວກໍແລ້ວຈັ່ງຊັ້ນ ນ້ອງກໍບໍ່ໄດ້ວ່າຫຍັງ. ເນາະ ພີ່ນ້ອງເອີຍ. ເອົາໄປແລ້ວແບບຍາກຈັ່ງຊີ້ລະ ແບບເຮົາຈ່າຍເຮົານັ້ນ ແບບມີແຕ່ເງິນທາງອ້າຍມອບໃຫ້ໄກນັ້ນ ນ້ອງບໍ່ເຄີຍເອົາຈັກເທື່ອເດ້ ບໍ່ເຄີຍໄປຕົວະໃຜ. ບໍ່ມີເລີຍເນາະ. ນ້ອງບໍ່ເຄີຍລົມກັບໃຜ ຜູ້ບ່າວນ້ອງກໍບໍ່ມີ. ຈັກຊິວ່າຈັ່ງໃດພີ່ນ້ອງ. ທາງອ້າຍກໍຕົກໃຈຫັ້ນແຫຼະເນາະ ມັນມາໄດ້ຫຼາຍໆ ແຮງເຂົ້າ ແຮງເຂົ້າ ບາດນີ້ຝົນກໍຕົກພໍຝົນ ບາດນີ້ ໂອ້ຍ ພີ່ນ້ອງເອີຍ ຄືຈັ່ງວ່າຕົກບໍ່ຢຸດບໍ່ຢ່ອນແທ້ອັນນີ້ ຈະກ່ຽວເຂົ້າຕາກຝົນແລ້ວຕູ. ໂດຍ. ຈາກທີ່ລ່າເລີງ ມັນກໍມາຮູ້ແນວນີ້ ນ້ອງເພິ່ນກໍບໍ່ສະບາຍໃຈຫັ້ນແຫຼະພີ່ນ້ອງ ມັນກໍເສຍຫາຍຄືວ່າຫັ້ນແຫຼະ. ໂດຍ. ເຮັດແນວ ເວົ້າແນວທາງທີ່ມັນບໍ່ແມ່ນຫັ້ນນະ ເວົ້າແນວທາງທີ່ມັນບໍ່ແມ່ນ ໂດຍທີ່ບໍ່ແມ່ນມູນຄວາມຈິງເລີຍຫັ້ນນະ ນ້ອງເພິ່ນກໍບໍ່ໄດ້ໄປຄົດໄປໂກງໃຜ ຫຼືວ່າບໍ່ໄດ້ໄປຕົວະໄປຕົ້ມໃຜ ບໍ່ໄດ້ໄປຫຼອກເອົາເງິນເອົາຄຳຜູ້ໃຫຍ່ໃຈດີເພິ່ນ ໂດຍ ບໍ່ໄດ້ເອົາຄວາມກະລ່ອນປິ່ນປ້ອນໄປຫາຫຼອກຫາລວງ ກໍບໍ່ມີຫັ້ນນະພີ່ນ້ອງ ຫຼືວ່າ ແບບເຂົາເຈົ້າພໍໃຈໃຫ້ ກໍມີແຕ່ທາງອ້າຍມອບໃຫ້ ທາງນ້ອງບໍ່ເຄີຍຂໍຈັກປາກຈັກເທື່ອ ໃຫ້ນ້ອງຕາຍກໍໄດ້. ເພາະວ່າແຕ່ລະເທື່ອບ່າວຕູນມອບໃຫ້ທາງ ໂດຍ ນ້ອງເພິ່ນ ກໍມີແຕ່ບ່າວຕູນນີ້ແຫຼະມອບໃຫ້ນ້ອງເພິ່ນສອງຄົນນີ້ ກໍຖືວ່າຫຼາຍກວ່າໝູ່ວ່າຊັ້ນຊະ ຜູ້ໃຫຍ່ເພິ່ນຝາກມາໃຫ້ບ່າວຕູນເປັນສະພານບຸນໃຫ້ນະ ເທື່ອລະພັນ ເທື່ອລະນິດ ເທື່ອລະໜ້ອຍ ເພິ່ນໃຫ້ກໍໃຫ້ດ້ວຍຄວາມເຕັມໃຈ ໃຫ້ດ້ວຍຄວາມດູໂຕນ ຄວາມຂະຫຍັນວ່າຊັ້ນຊະ. ທາງອ້າຍລາວທີ່ວ່າຝາກມາໃຫ້ 1000 ບາດ ທີ່ໃຫ້ມອບໃຫ້ລ່າສຸດນັ້ນກະ ລາວກະຄຸຍກັບອ້າຍນີ້ແຫຼະ ແຕ່ດົນເຕີບແຫຼະ ໄປປາຍເດືອນເດີ ບ່າວຕູນເດີວ່າຊັ້ນ ທາງອ້າຍຊິຝາກເງິນໃຫ້ທາງນ້ອງລາພອນ ກໍຄືຝາກແມ່ໂຕນີ້ແຫຼະ ໂດຍ ໃຫ້ນ້ອງເພິ່ນຂະຫຍັນວ່າຊັ້ນ ແລ້ວກະທາງອ້າຍລາວກໍໄດ້ແຊວມານຳແດ່ວ່າ ທີ່ອ້າຍຖາມມື້ນັ້ນເດ້ວ່າ ໂຕເລີກລະບໍ່ ຂ້ຽວໝາກ ອັນນີ້ ແຕ່ອ້າຍລາວກໍບໍ່ໄດ້ວ່າແນວໃດ ກະຄຳເລີກໄດ້ກໍດີລາວວ່າ ຄຳບໍ່ເລີກກະສຸດແລ້ວແຕ່ນ້ອງເພິ່ນ ລາວກໍວ່າແນວນີ້ ກະບໍ່ໄດ້ວ່າ ບ່າວຕູນເອີຍ ຂ້ອຍມັກເດີນ້ອງພອນ ຈັ່ງຊັ້ນຈັ່ງຊີ້ ຕິດຕໍ່ໃຫ້ຂ້ອຍແດ່ ບໍ່ ທາງອ້າຍລາວກໍບໍ່ໄດ້ເຫັນວ່າແນວໃດຫັ້ນນະພີ່ນ້ອງ. ຖ້າເວົ້າແນວນັ້ນນັ້ນ ທາງບ່າວຕູນນັ້ນຊິລົມໃຫ້ກ່ອນເລີຍພີ່ນ້ອງເອີຍ ບໍ່ແມ່ນວ່າເວົ້າໃດ ບ່າວຕູນຊິລົມໃຫ້ກ່ອນ ແຕ່ວ່າກ່ຽວກັບຄວາມມັກຄວາມຮັກນີ້ ບ່າວຕູນບໍ່ຂໍຫຍຸ້ງກ່ຽວ ບໍ່ຂໍເວົ້າ ອັນນີ້ນະ ອັນນີ້ເວົ້າຕາມຊື່ໂລດ ບ່າວຕູນເຄີຍເວົ້າຫຼາຍໆຄລິບ ແລ້ວກະແຕ່ໃດມາ ກ່ຽວກັບຄວາມຮັກຄວາມມັກນີ້ ບ່າວຕູນບໍ່ຂໍເປັນສື່ກາງໃຫ້ ຖ້າວ່າເນາະ ນ້ອງເພິ່ນຄຸຍໂນ່ນນີ້ນັ້ນ ຫຼືວ່າແບບສ່ວນໂຕ ໂຕນັ້ນ ເຮົາກໍບໍ່ຈັກນຳ ຕອນນີ້ ມັນເປັນສິດຂອງນ້ອງເພິ່ນ ຄືວ່າຫັ້ນແຫຼະ ຊິລົມກັນແນວໃດ ເຮົາບໍ່ຈັກອັນນີ້ນະ ຖ້າວ່າໃຫ້ມາຜ່ານສື່ອອກແບບຊີ້ນັ້ນ ບ່າວຕູນບໍ່ເຮັດພີ່ນ້ອງ ທາງອ້າຍບໍ່ສະໜັບສະໜູນເດ້ ໃນດ້ານໂຕນີ້ນະ. ທາງນ້ອງບໍ່ເຄີຍເລີຍ ນ້ອງບໍ່ຮູ້ ບໍ່ເຄີຍຂໍເງິນຈາກໃຜ ແບບຜູ້ໃຫຍ່ເພິ່ນເຕັມໃຈໃຫ້ ນ້ອງກໍເອົາ ບໍ່ເຕັມໃຈໃຫ້ ແລ້ວກໍແລ້ວ ນ້ອງບໍ່ຢາກໃຫ້ທາງຜູ້ໃຫຍ່ເພິ່ນເວົ້າຈັ່ງຊີ້ ເວົ້າຈັ່ງຊີ້ແລ້ວເສຍຫາຍທາງນ້ອງ ຊື່ສຽງນ້ອງ ມັນກໍບໍ່ດີຫຍັງ. ແນວມັນແຫຼະໂຕນີ້ລະ. ໂດຍ. ເຖິງເຮົາຊິທຸກຊິຈົນ ເຮົາກໍບໍ່ໄດ້ຂໍ ແບບທາງຜູ້ໃຫຍ່ເພິ່ນເຕັມໃຈໃຫ້ກໍສາທຸ ເພິ່ນບໍ່ເຕັມໃຈໃຫ້ແລ້ວກໍແລ້ວ. ເຮົາກໍບໍ່ໄດ້ວ່າຮຽກຮ້ອງເນາະ ວ່າ ໂດຍ ເຮົາຂໍຈັ່ງຊັ້ນຈັ່ງຊີ້ ທາງນ້ອງເພິ່ນກໍບໍ່ໄດ້ວ່າແນວນັ້ນຫັ້ນນະພີ່ນ້ອງ. ຖ້າເວົ້າຕາມຫຼັກມັນແລ້ວນີ້ ໄປຫາເອົາມູນຄວາມ ທີ່ມັນບໍ່ເປັນຈິງແຫຼະ ໄປເວົ້າເຮັດໃຫ້ເສຍຫາຍນີ້ ບໍ່ແມ່ນວ່າເວົ້າໄດ້ພີ່ນ້ອງເອີຍ ສາມາດຟ້ອງໄດ້ເດ້ ຜິດກົດໝາຍເດ້ ອີ່ຫຼີ. ນ້ອງກໍຢາກໃຫ້ອ້າຍເຮັດເຖິງຂັ້ນນັ້ນແຫຼະ ໃນໃຈຫັ້ນ ເພາະວ່າ ນ້ອງບໍ່ເຄີຍຂໍເງິນຈາກໃຜເລີຍ. ເພາະວ່າມັນ ຊຶ່ງມັນເຂົ້າຂ່າຍແບບວ່າອັນໃດພີ່ນ້ອງເອີຍ ບໍ່ຕູນຈັກຊິວ່າແນວໃດ ອັນຜິດ ເລື່ອງຜິດນະ ກົດໝາຍບ້ານເມືອງເຮົາກໍມີຄືກັນ ຊຶ່ງໃສ່ຮ້າຍປ້າຍສີເຮົາໂດຍທີ່ມັນບໍ່ແມ່ນ ເອົາຄຳເວົ້າຈັກມາແຕ່ໃສ ແລ້ວມາເວົ້າໃສ່ຮ້າຍເຮົາວ່າເຮົາໄປຕົວະເອົາເງິນຜູ້ນັ້ນຜູ້ນີ້ ໂດຍທີ່ເຮົາບໍ່ໄດ້ທຳນີ້ ຖ້າເຮົາບໍ່ຍອມນີ້ ເຮົາສາມາດໄປຟ້ອງໄດ້ ຂໍ້ຫາໝິ່ນປະໝາດນະ ໂດຍ ເຮັດໃຫ້ເຮົາເສື່ອມເສຍຊື່ສຽງ. ທາງນ້ອງກໍຢາກຮູ້ຄືກັນ ທາງພໍ່ເພິ່ນຈັກແມ່ນໃຜ. ບຸກຄົນຄົນນັ້ນທີ່ວ່າ ຢູທູບຄົນນັ້ນທີ່ວ່າເອົາໄປເວົ້າ ທາງອ້າຍຍັງບໍ່ຮູ້ຈັກມັນແມ່ນໃຜ. ບໍ່ຕູນລົບກວນໃຫ້ທາງພີ່ນ້ອງ FC ສົ່ງມາໃຫ້ທາງບໍ່ຕູນເບິ່ງແດ່ພີ່ນ້ອງເອີຍ. ບໍ່ຕູນກໍຢາກຮູ້ຄວາມຈິງຄືກັນວ່າມັນແມ່ນໃຜຫັ້ນນະ ເພິ່ນຊື່ຈັ່ງໃດ ຢູທູບຄົນນັ້ນນະ. ຢ້ານຄ້າຍໆຄືອ້າຍເວົ້າຫັ້ນແຫຼະ ແບບວ່າຢ້ານ ເພາະວ່າຕາມທີ່ອ້າຍເບິ່ງນີ້ ເພິ່ນຊິລົມເປັນການສ່ວນໂຕ ຄ້າຍໆວ່າຄືສົມມຸດວ່າເພິ່ນລົມຄືທາງນ້ອງສ່ວນໂຕ ໂດຍທີ່ອ້າຍບໍ່ຮູ້ນຳ ບໍ່ໄດ້ອອກຊື່ອອກຫຍັງນີ້ ໂດຍ ລົມສ່ວນໂຕປຶບແຫຼະ ຄ້າຍໆວ່ານ້ອງຕົວະເອົາເງິນເພິ່ນ ພໍໄດ້ເງິນແລ້ວກະນ້ອງກະບໍ່ຮັກບໍ່ສົນໃຈ ແບບຖິ້ມໄປຈັ່ງຊີ້ນະ. ແລ້ວບັດນີ້ຄົນນັ້ນບໍ່ພໍໃຈນ້ອງ ຫາວ່ານ້ອງນີ້ຫຼອກ ແລ້ວບັດນີ້ແຫຼະ ໃຫ້ໄປເວົ້າຊະ ຕິດຕໍ່ຫາຢູທູບບຸກຄົນຄົນນັ້ນ ແລະໃຫ້ອອກມາແສ ໃຫ້ເວົ້າຈັ່ງຊີ້ນະ ຕາມທີ່ອ້າຍເບິ່ງນີ້ນະ ປະມານນັ້ນ. ແຕ່ນ້ອງບໍ່ຮູ້ເມື່ອເລີຍ ນ້ອງບໍ່ເຄີຍລົມກັບໃຜເລີຍ. ນັ້ນແຫຼະສາເຫດທີ່ອ້າຍກໍຈັ່ງວ່າເອີ້ນນ້ອງມານັ່ງຖາມ ແລ້ວກະເວົ້າສູ່ພໍ່ແມ່ພີ່ນ້ອງ FC ຟັງ. ດຽວມັນຊິເຂົ້າໃຈຜິດກັນໄປໃຫຍ່ ອ້າຍກໍເລີຍວ່າຊິຖາມນະ ອອກຈາກປາກນ້ອງໂດຍຕົງໂລດ ໃຫ້ຟັງນຳກັນຫັ້ນນະພີ່ນ້ອງ. ຖ້າວ່າເຮົາບໍ່ເວົ້າ ຫຼືວ່ານ້ອງບໍ່ຕອບນີ້ ດຽວເພິ່ນກໍຊິສົງໄສ. ໂດຍ ຖ້າວ່າມັນບໍ່ແມ່ນກໍເວົ້າໂລດນ້ອງເອີຍ. ໂດຍທີ່ເຮົາບໍ່ໄດ້ເຮັດນີ້ ເຮົາບໍ່ຕ້ອງຢ້ານພີ່ນ້ອງ ເວົ້າໂລດ. ຖ້າວ່າມັນເປັນຄວາມຈິງ ເຮົາກໍວ່າຄວາມຈິງ ແຕ່ມັນບໍ່ແມ່ນ ເຮົາກໍວ່າບໍ່ແມ່ນ. ກໍບໍ່ແມ່ນ ນ້ອງບໍ່ຮູ້ ນ້ອງບໍ່ເຄີຍລົມກັບໃຜເລີຍ ແລ້ວນ້ອງບໍ່ຮູ້ຈັກຄົນຄົນນັ້ນ. ແນວນີ້ກໍມີເນາະພີ່ນ້ອງ ບໍ່ຕູນເຂົ້າມາຄູ່ມື້ ຄູ່ມື້ ຄືວ່າບໍ່ໄດ້ຍິນນ້ອງເພິ່ນເວົ້າສູ່ຟັງແນວໃດນີ້ນະ. ກໍແບບມີເລື່ອງຄວາມຮັກຄວາມນັ້ນ ນ້ອງກໍຕ້ອງບອກອ້າຍ ແບບມີຜູ້ໃຫຍ່ໃຈດີເຂົາເຈົ້າເຂົ້າມາມັກມານັ້ນ ນ້ອງກໍບອກອ້າຍແລ້ວ ບໍ່ຕົວະແລ້ວນີ້. ເພາະວ່າຂະໜາດເລື່ອງທີ່ວ່າມັນເລື່ອງທີ່ຜ່ານມານີ້ພີ່ນ້ອງ ທີ່ວ່າຄິດແນວມັນບໍ່ດີນັ້ນແຫຼະ ນ້ອງເພິ່ນກໍຍັງວ່າ ໂອ້ຍ ເຖິງຊິທຸກຊິຍາກຊິຈົນຊ່ຳໃດ ນ້ອງກໍບໍ່ເຮັດດອກຫັ້ນນະ. ນ້ອງເພິ່ນມາປຶກສາແລ້ວກໍຖາມ ທີ່ບໍ່ຕູນໄດ້ຖ່າຍຄລິບລົງໄປຫັ້ນແຫຼະ. ບໍ່ຕູນກໍຍັງຮູ້ນຳຫັ້ນນະພີ່ນ້ອງ. ຊິວ່າຈັ່ງໃດເນາະ? ບໍ່ຮູ້ຈັກແນວຊິເວົ້າ. ຢາກຮູ້ ຢາກຮູ້ຄືກັນ ທາງອ້າຍກໍໄດ້. ແນວມັນ ຢູທູບຄົນນັ້ນທີ່ວ່ານັ້ນນັ້ນ ມັນແມ່ນໃຜຊັ້ນເນາະ? ແບບຄົນມາຖ່າຍຄລິບນ້ອງ ນ້ອງກໍເຮັດໃຫ້ທາງອ້າຍກັບລຸງເຂົາມາຊຸມື້ ນ້ອງກໍບໍ່ຮູ້ ຈັກຊິແມ່ນໃຜ. ນອກຈາກຫັ້ນມັນກໍບໍ່ມີຫັ້ນນະພີ່ນ້ອງ ກໍຊິວ່ານີ້ ບໍ່ວ່າຊິໃສ່ຮ້າຍກັນປານນັ້ນເນາະ ເຫັນວ່າກໍໄດ້. ແຕ່ທາງຜູ້ນ້ອງໂຕເດ້ ໃຫ້ຖາມກ່ອນ ຜູ້ນ້ອງໂຕນີ້ ທາງນ້ອງ ນ້ອງບໍ່ຮູ້ ທາງນ້ອງ ໝໍພອນຄຳນີ້ ແບບລາວລົມສ່ວນຕົວນະ ນ້ອງບໍ່ຮູ້ໂທລະສັບລາວ. ອັນໂທລະສັບນ້ອງ ນ້ອງຮັບປະກັນບໍ່ມີໃຜ. ຂະໜາດແບບອັນຜູ້ບ່າວແບບ ລຸ້ນດຽວກັນ ລາວກໍຍັງບໍ່ມີລະ ເລີຍນ້ອງບໍ່ຮູ້ນະ. ຜູ້ນ້ອງໂຕໄປໃສຊະ? ໄປຫາແມ່ຕູ້ອາຍຸ 6 ປີບໍ່? ໂດຍ. ເອົາ ດຽວບ່າວຕູນຊິຖາມເບິ່ງນ້ອງພອນຄຳອີກເທື່ອໜຶ່ງ ເພາະວ່າຢ້ານວ່ານ້ອງເພິ່ນໄປລົມ ຫຼືວ່າຄຸຍເປັນການສ່ວນໂຕບໍ່ ຫຼືວ່າຈັ່ງໃດ? ດຽວບ່າວຕູນຊິຖາມເບິ່ງກ່ອນ. ທາງອ້າຍເພິ່ນຂຽນບອກວ່າ ທາງນ້ອງຫັ້ນລົມແບບສ່ວນຕົວ ແລ້ວກະເອົາເງິນແບບສ່ວນຕົວ ແບບທາງອ້າຍບໍ່ໄດ້ມອບໃຫ້ ຈັ່ງຊັ້ນບໍ? ນ້ອງບໍ່ມີ ອອກຂ່າຍແນວນັ້ນ ທຳນອງແນວນັ້ນ. ບໍ່ເຄີຍມີເລີຍ ນ້ອງບໍ່ຮູ້. ນັ້ນນະ ກໍຊິວ່ານີ້ ດຽວບ່າວຕູນຊິຖາມເບິ່ງນ້ອງເພິ່ນອີກເທື່ອໜຶ່ງ ເພາະວ່ານ້ອງເພິ່ນໄປພາລຸງໜວດໄປຫາແມ່ຕູ້ອາຍຸ 6 ປີ. ດຽວຊິຖາມທາງນ້ອງເພິ່ນເທື່ອໜຶ່ງ ແຕ່ວ່າທາງນ້ອງລາພອນນີ້ບໍ່ມີ ຢືນຢັນຈາກປາກນ້ອງເພິ່ນແລ້ວວ່າບໍ່ມີ. ໂດຍ. ບໍ່ມີ ແມ້ແຕ່ຄົນລຸ້ນລາວຄາວດຽວກັນກໍຍັງບໍ່ໄດ້ລົມ ບໍ່ມີວ່າຊັ້ນຫັ້ນນະ. ດຽວບ່າວຕູນຊິຖາມນ້ອງພອນຄຳເພິ່ນອີກ ຕາມທີ່ບ່າວຕູນໄດ້ເປັນສະພານບຸນໃຫ້ ກໍມີແຕ່ທັງອ້າຍ ແລ້ວກໍທັງແມ່ ແລ້ວກໍຜູ້ໃຫຍ່ໃຈດີຫຼາຍໆທ່ານທີ່ເພິ່ນຊ່ອຍສົມທົບຮ່ວມກັນເລື່ອງຊິເຮັດຮ້ານຄ້າ ຮ້ານຂາຍນ້ຳປັ່ນ ພີ່ນ້ອງເອີຍ. ແລ້ວກໍມີແຕ່ເພິ່ນໃຫ້ ດ້ວຍຄວາມທີ່ວ່າເພິ່ນໃຫ້ນີ້ ເພິ່ນເຫັນຄວາມຄິດຄວາມອ່ານຂອງນ້ອງ ແລະເພິ່ນກໍຢາກສະໜັບສະໜູນໃນໂຕນີ້ ໂຕຄ້າຂາຍນີ້ ເພິ່ນກໍເຫັນດີຍິນດີນຳນະພີ່ນ້ອງ. ເພິ່ນກໍຊ່ອຍກັນຄົນລະນິດຄົນລະໜ້ອຍເຂົ້າມາ ແບບວ່າເພື່ອວ່າຢາກໃຫ້ຄວາມຝັນຂອງນ້ອງເພິ່ນນະເປັນຈິງຫັ້ນນະ. ແລ້ວກໍເບິດເທົ່ານັ້ນ ບໍ່ໄດ້ມີຫຍັງ ກໍຊິວ່ານະ. ຈັກນ້ອງຊິວ່າຈັ່ງໃດ ນ້ອງບໍ່ຮູ້ຈັກແນວຊິຕອບເລີຍນະ. ຖ້າແບບວ່າໃຫ້ແລ້ວມີເປົ້າໝາຍແລ້ວ ນ້ອງບໍ່ຂໍເອົາຊະເງິນ. ແບບທາງອ້າຍຜູ້ໃຫຍ່ໃຈດີທ່ານໃດກໍໄດ້ ແບບຖ້າຊິໃຫ້ແລ້ວມີເປົ້າໝາຍຈັ່ງຊັ້ນ ນ້ອງບໍ່ຂໍເອົາ. ຂໍແບບໃຫ້ທາງອ້າຍເພິ່ນຍົກເລີກຊະອ້າຍ. ເງິນຢູ່ໃສໆກໍບໍ່ເອົາ ຍາມຖ້າເປັນຈັ່ງຊັ້ນແບບນີ້ ເອົາໄປຮອດໃສມັນກໍບໍ່ມ່ວນ. ມັນບໍ່ກ່ຽວດອກ ໂຕອັນທີ່ວ່າຜູ້ໃຫຍ່ເພິ່ນສົມທົບຊ່ອຍເຂົ້າມາເຮັດຮ້ານຄ້ານີ້ ເພິ່ນຄືດ້ວຍຄວາມທີ່ແບບວ່າເພິ່ນກະ ເພິ່ນເຫັນດີນຳດ້ວຍຊ້ຳ ທີ່ວ່ານ້ອງແບບວ່າມີຄວາມຄິດຄວາມອ່ານ ຢາກຄ້າຢາກຂາຍນູ້ນນີ້ນັ້ນ ແລ້ວກະບໍ່ໄດ້ໜີຈາກບ້ານຈາກເມືອງ ໄປເຮັດວຽກເຮັດງານທາງອື່ນ. ຄວາມໃຝ່ຝັນນ້ອງຢາກຂາຍນ້ຳປັ່ນ ຫຼືວ່ານູ້ນນີ້ນັ້ນນັ້ນ ເພິ່ນຍິນດີ ເພິ່ນເຫັນດີນຳ ເພິ່ນກໍເລີຍຢາກຮ່ວມສົມທົບຊ່ອຍ ຢາກໃຫ້ຄວາມຝັນນ້ອງນັ້ນເປັນຈິງ ໂຕນັ້ນນະ. ຈັກຊິວ່າແນວໃດພີ່ນ້ອງເອີຍ. ເອົາ ດຽວມີແຕ່ວ່າຖ້າຈັ່ງຊັ້ນ ຖ້າໃນເມື່ອນ້ອງບໍ່ເຮັດ ນ້ອງບໍ່ໄດ້ມີແບບຄືທາງເພິ່ນກ່າວຫາແນວນັ້ນ ນ້ອງກໍບໍ່ຕ້ອງກັງວົນ ບໍ່ຕ້ອງຢ້ານເດີ. ໂດຍ. ດຽວທາງອ້າຍຊິຖາມ ດຽວຊິສືບຖາມອີກເທື່ອໜຶ່ງ. ໂດຍ. ວ່າມັນບຸກຄົນຄົນນັ້ນ ແລະ ຢູທູບຄົນນັ້ນຊື່ຈັ່ງໃດ ດຽວອ້າຍຊິຫາເບິ່ງ. ໂດຍ. ແລ້ວກໍແບບທາງອ້າຍຜູ້ໃດເປັນຜູ້ໂພສລົງຫັ້ນ ກໍເອົາຮູບນ້ອງໄປໂພສ ນ້ອງກໍຢາກເຫັນຄືກັນ. ຖ້າວ່າອ້າຍຮູ້ແຫຼະ ອ້າຍຊິເອົາມາໃຫ້ເບິ່ງນຳ. ໂດຍ. ເອົາ ຈັ່ງໃດກໍທາງບ່າວຕູນກໍຝາກທາງ FC ທາງບ່າວຕູນເດີ ພີ່ນ້ອງເດີ. ໂດຍ. ກໍມີແຕ່ວ່າ ຖ້າຫາກວ່າໄດ້ເບິ່ງໄດ້ເຫັນເນາະ ຢູທູບຊ່ອງນັ້ນ ເອົາຮູບນ້ອງເພິ່ນໄປລົງ ແລະ ເວົ້າໃສ່ຮ້າຍກ່ຽວກັບນ້ອງເພິ່ນ ບ່າວຕູນລົບກວນໃຫ້ສົ່ງວິດີໂອນັ້ນມາໃຫ້ບ່າວຕູນເບິ່ງແດ່ ທາງເມັສເຊັນເຈີ ຜ່ານທາງສ່ວນໂຕບ່າວຕູນນີ້ ບ່າວຕູນຊິເຂົ້າໄປເບິ່ງກ່ອນວ່າ ຢູທູບຄົນນັ້ນເປັນໃຜ ເພິ່ນໄປເຮັດແບບໃດຫັ້ນນະ. ບ່າວຕູນລົບກວນແດ່ເດີພີ່ນ້ອງເດີ ບ່າວຕູນຝາກນຳຄລິບນີ້ກໍໄດ້ເນາະ. ເອົາ ກໍສະຫຼຸບແລ້ວ ຄຳຢືນຢັນຈາກປາກນ້ອງເພິ່ນກໍຄືສະຫຼຸບແລ້ວບໍ່ມີພີ່ນ້ອງເອີຍ ກ່ຽວກັບ ໂດຍ. ທີ່ວ່າຈະໄປຫຼອກເອົາເງິນຜູ້ໃຫຍ່ເພິ່ນນູ້ນນີ້ນັ້ນ ເປັນການສ່ວນໂຕ ບໍ່ມີເດີພີ່ນ້ອງເດີເນາະ. ທາງອ້າຍເພິ່ນກໍດ້ວຍຄວາມເປັນຫ່ວງເປັນໃຍແຫຼະນ້ອງເອີຍ ກໍເພິ່ນກໍໄດ້ຝາກທາງລຸງໜວດກັບອ້າຍນີ້ມາຖາມນ້ອງວ່ານ້ອງໄດ້ເຮັດໄດ້ດີບໍ່ຫັ້ນນະ. ໂດຍ ກໍຕ້ອງຂອບອົກຂອບໃຈທາງອ້າຍຫຼາຍໆເດີ. ໂດຍ ຫຼາຍຜູ້ຫຼາຍຄົນເພິ່ນກໍເປັນຫ່ວງແຫຼະ ທັງ FC ຜູ້ເພິ່ນຮັກເພິ່ນແພງໂຕມາຕະຫຼອດ ເພິ່ນກໍດ້ວຍຄວາມເປັນຫ່ວງເປັນໃຍຫັ້ນນະ. ກະທາງບ່າວຕູນກະຊິ ອ້າຍຊິໄປຫາເບິ່ງອີກເທື່ອໜຶ່ງເດີ. ໂດຍ ດຽວຫາຂໍ້ມູນຄວາມຈິງເບິ່ງເພີ່ມຕື່ມ ຖ້າວ່າມັນເປັນແນວໃດ ດຽວບ່າວຕູນຊິເອົາມາໃຫ້ພີ່ນ້ອງເບິ່ງນຳກັນ ແລະກະຊິມາໃຫ້ນ້ອງເບິ່ງນຳກັນ ຖ້າຫາກວ່າບ່າວຕູນໄດ້ພົບເຈີວິດີໂອນັ້ນ ຄລິບຂອງຢູທູບເບີຄົນນັ້ນເນາະ ບ່າວຕູນຊິເອົາມາໃຫ້ເບິ່ງພີ່ນ້ອງເອີຍ ວ່າມັນຫຼອກແບບໃດ ເພິ່ນເອົາໄປເວົ້າແບບໃດ. ດຽວບ່າວຕູນພໍ້ ດຽວບ່າວຕູນຊິເອົາມານີ້ແຫຼະ ນັ່ງເບິ່ງນຳກັນ ອັດຄລິບເບິ່ງນີ້ແຫຼະ ໂດຍ ຊິໄດ້ຮູ້ຫັ້ນນະພີ່ນ້ອງເນາະ. ເອົາ ຈັ່ງໃດກະບໍ່ຕ້ອງຄິດຫຼາຍ ເພາະວ່າເຮົາບໍ່ໄດ້ເປັນຕາມທີ່ເພິ່ນກ່າວຫາ ກະປົກກະຕິນັ້ນແຫຼະ ຜ່ານເລື່ອງໜຶ່ງໄປ ເພິ່ນມາເລື່ອງໜຶ່ງເນາະພີ່ນ້ອງ. ໂອ້ຍ ສັດ ຊີວິດກະໄດ້ ກ່ຽວເຂົ້າມ່ວນຢູ່ບໍ່ບາດ? ບໍ່ມ່ວນ. ຮະ? ບໍ່ມ່ວນ. ມ່ວນຄືເກົ່າລະເອີຍ. ມ່ວນແບບຊື່ສຽງນ້ອງບໍ່ດີຈັ່ງຊັ້ນ. ກ່າວຫາໃຫ້ເຮົາຫັ້ນບໍ່? ໂດຍ. ເອົາ ດຽວອ້າຍເບິ່ງໃຫ້ ດຽວອ້າຍເບິ່ງໃຫ້ ດຽວວ່າມັນເປັນແນວໃດ ດຽວໃຫ້ທາງ FC ຜູ້ເພິ່ນເບິ່ງນີ້ແຫຼະ ໃຫ້ເພິ່ນເບິ່ງໃຫ້ນຳ ເພື່ອວ່າເພິ່ນ ໂດຍ ເຫັນຫຼາຍໆທາງ. ໂດຍ. ຫຼ້າເອີຍ ເພື່ອເພິ່ນສົ່ງມາໃຫ້. ກໍຝາກທາງພໍ່ແມ່ພີ່ນ້ອງ ແລະ FC ໝົດທຸກຜູ້ທຸກຄົນ ຝາກເບິ່ງແດ່ເດີ ແລ້ວກໍຖ້າແມ່ນຄວາມຈິງກໍມາບອກນ້ອງແດ່ ນ້ອງກໍຢາກຮູ້ຢາກເຫັນທາງອ້າຍຜູ້ນັ້ນຄືກັນ. ໂດຍ. ໂດຍ. ເອົາ ຝາກເດີພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ກໍນີ້ລະ ປະມານນີ້ແຫຼະພີ່ນ້ອງເອີຍ ທາງບ່າວຕູນໄດ້ມາຖາມມາລົມ ເອົາຂໍ້ມູນຈາກປາກນ້ອງເພິ່ນ ສະຫຼຸບແລ້ວມັນບໍ່ມີພີ່ນ້ອງ ບໍ່ເປັນຕາມທີ່ເພິ່ນກ່າວຫາເນາະ ກະຊິປະມານນີ້ເນາະ. ເອົາ ຈັ່ງໃດທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ແມ່ພີ່ນ້ອງ FC ຫຼາຍໆເນາະ ທີ່ເຂົ້າມາເປັນກຳລັງແຮງໃຈໃຫ້ກັບບ່າວຕູນ ແລະ ກັບນ້ອງລາພອນເນາະ ໂດຍຕະຫຼອດມາ ໂດຍ ພີ່ນ້ອງເອີຍ ຊັບພອດທາງບ່າວຕູນໂດຍຕະຫຼອດມາ. ສຳລັບຄລິບນີ້ເນາະ ບ່າວຕູນກັບນ້ອງລາພອນ ນ້ອງກຶເຮົານີ້ແຫຼະ ກະຊິໄດ້ຂໍຕົວລ່ຳລາ ແລະ ປິດຄລິບ ຈົບຄລິບລົງໄວ້ພຽງສ່ຳນີ້ກ່ອນ. ມັນເປັນຈັ່ງໃດ ດຽວບ່າວຕູນຊິມາອັດຄລິບໃຫ້ພໍ່ແມ່ພີ່ນ້ອງຮັບຮູ້ອີກເທື່ອໜຶ່ງເນາະ. ດຽວທາງບ່າວຕູນຊິຖາມເບິ່ງທາງນ້ອງເພິ່ນນຳ ຄືທາງຜູ້ເອື້ອຍນີ້ບໍ່ມີແລ້ວ ດຽວບ່າວຕູນຊິຖາມທາງນ້ອງເພິ່ນອີກເທື່ອໜຶ່ງ ເພາະວ່າທີແລກບ່າວຕູນວ່າຊິເອົາມາ ນ້ອງເພິ່ນມານັ່ງເບິດສອງແລ້ວ ນ້ອງເພິ່ນໄປນຳລຸງໜວດ ພໍດີໄປຫາທາງແມ່ຕູ້ອາຍຸ 6 ປີ ພໍໄດ້ຊ່ອຍເວົ້າຊ່ອຍວ່າຫັ້ນນະພີ່ນ້ອງ ກໍເລີຍບໍ່ໄດ້ນັ່ງລົມນຳກັນຊ້ຳເນາະ. ດຽວບ່າວຕູນຊິຖາມນ້ອງເພິ່ນອີກເທື່ອໜຶ່ງເດີພີ່ນ້ອງເດີ. ເອົາ ຢູ່ດີມີແຮງພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ. ໂດຍ ສະບາຍດີ. ເອົາ ກໍບໍ່ຕ້ອງຄິດຫຍັງຫຼາຍເດີນ້ອງເດີ. ໂດຍ ດຽວອ້າຍຊິຫາເບິ່ງໃຫ້ວ່າມັນເປັນແບບໃດ ຂໍ້ມູນມັນເປັນຈິງແທ້ບໍ່ ຫຼືຈັ່ງໃດ ແລ້ວຈັ່ງຄ່ອຍວ່າກັນເນາະ. ໂດຍ. ໂອ້ຍ ພີ່ນ້ອງ ກ່ຽວເຂົ້າມາເມື່ອຍໆ ກິນເຂົ້າອີ່ມ ເພາະວ່າໄດ້ຍິນຂ່າວລຸງໜວດຖາມມັນບໍ່ດີ ລົດງ່ອຍໄປທາງນີ້ກໍໄດ້. ບໍ່ຕ້ອງງ່ອຍເຮີ້ຍ ເຮັດແນວໃດຊັ້ນເນາະ ໂດຍທີ່ເຮົາບໍ່ແມ່ນນະ ເຮົາບໍ່ໄດ້ເຮັດຫຍັງຜິດນະ ບໍ່ຕ້ອງງ່ອຍ ບໍ່ຕ້ອງຢ້ານ ເວົ້າໂລດ ເລື່ອງມັນບໍ່ເປັນເລື່ອງນະ. ເອົາ ຢູ່ດີມີແຮງພີ່ນ້ອງເອີຍ ສຳບາຍດີເດີ.